ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ພົບປະຢ້ຽມຢາມ ແລະ ເຮັດວຽກກັບແນວລາວສ້າງຊາດ, ອົງການພາຄີ ແລະ ອົງການຈັດຕັ້ງມະຫາຊົນແຂວງຊຽງຂວາງ. ທ່ານປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີເປີດກອງປະຊຸມຄັ້ງປະຖົມມະລຶກສະພາປະຊາຊົນແຂວງຊຽງຂວາງຊຸດທີ 5 ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະກຳມະການສູນກາງແນວລາວສ້າງຊາດທີ່ຢູ່ຕ່າງປະເທດ, ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ເນື້ອໃນລາຍລະອຽດຈະເປັນຄືແນວໃດ, ເຮົາໄປຕິດຕາມຮັບຊົມ. ທ່ານປະທານສູນກາງແນວລາວສ້າງຊາດ ພົບປະຢ້ຽມຢາມ ແລະ ເຮັດວຽກກັບແນວລາວສ້າງຊາດ, ອົງການພາຄີ ແລະ ອົງການຈັດຕັ້ງມະຫາຊົນແຂວງຊຽງຂວາງ. ໃນອາທິດທີ່ຜ່ານມາ, ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 9 ຜູ້ຊີ້ນຳແຂວງຊຽງຂວາງ ໄດ້ລົງເຄື່ອນໄຫວພົບປະໂອ້ລົມ ແລະ ເຮັດວຽກກັບຄະນະກຳມະການແນວລາວສ້າງຊາດແຂວງ, ອົງການພາຄີ ແລະ ອົງການຈັດຕັ້ງມະຫາຊົນແຂວງຊຽງຂວາງ ໂດຍການຕ້ອນຮັບຂອງທ່ານ ເພັດສະໝອນ ດາວວົງສອນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ພ້ອມດ້ວຍຄະນະປະທານແນວລາວສ້າງຊາດແຂວງ, ກຳມະການແນວລາວສ້າງຊາດ ແລະ ຜູ້ຕາງໜ້າອົງການຈັດຕັ້ງມະຫາຊົນອ້ອມຂ້າງແຂວງເຂົ້າຮ່ວມຢ່າງພ້ອມພຽງ ຢູ່ທີ່ຫ້ອງວ່າການປົກຄອງແຂວງຊຽງຂວາງ. ໂອກາດນີ້, ທ່ານປະທານແນວລາວສ້າງຊາດແຂວງຊຽງຂວາງ ໄດ້ລາຍງານໂດຍສັງເຂບກ່ຽວກັບການເຄື່ອນໄຫວວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ການປຸກລະດົມຂະບວນການຮັກຊາດ ແລະ ພັດທະນາ, ພ້ອມທັງການຕິດຕາມກວດກາ ແລະ ສົ່ງເສີມບົດບາດຂອງອົງການພາຄີ ໃນການປະກອບສ່ວນເຂົ້າໃນວຽກງານພັດທະນາເສດຖະກິດສັງຄົມພາຍໃນແຂວງ. ໃນນີ້ໄດ້ຍົກໃຫ້ເຫັນວຽກງານຈຸດສຸມ ແລະ ຜົນສຳເລັດທີ່ພົ້ນເດັ່ນວ່າ ວຽກງານສາມັກຄີປອງດອງ ປັດຈຸບັນທົ່ວແຂວງມີຫົກຊົນເຜົ່າທີ່ອາໄສຢູ່ຮ່ວມກັນ, ຊຶ່ງໄດ້ປະກາດເປັນເມືອງສາມັກຄີປອງດອງໄດ້ແລ້ວສາມເມືອງ, ເມືອງໜອງແຮດ, ເມືອງໝອກ, ເມືອງຜາໄຊ, ຮັບຮອງບ້ານສາມັກຄີປອງດອງໄດ້ 403 ບ້ານ, ເທົ່າກັບ 84.38 ສ່ວນຮ້ອຍ ແລະ ຮັບຮອງຄອບຄົວສາມັກຄີປອງດອງໄດ້ 38,779 ຄອບຄົວ, ເທົ່າກັບ 74.43 ສ່ວນຮ້ອຍ. ສຳລັບການປັບປຸງກົງຈັກ ໄດ້ສຳເລັດການປັບປຸງແຜນດຳເນີນງານ ແລະ ແບ່ງຄວາມຮັບຜິດຊອບໃຫ້ຄະນະກຳມະການແນວລາວສ້າງຊາດເປັນສີ່ກຸ່ມວຽກຢ່າງຈະແຈ້ງ ແລະ ການປົກປ້ອງສິດຜົນປະໂຫຍດຂອງປະຊາຊົນແນວລາວສ້າງຊາດ ໄດ້ມີສ່ວນຮ່ວມຢ່າງຫ້າວຫັນໃນການປຶກສາຫາລື ເພື່ອແກ້ໄຂຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳເນີນ ແລະ ໂຄງການຂຸດຄົ້ນແຮ່ທາດຕ່າງໆ ເພື່ອຮັບປະກັນນະໂຍບາຍທົດແທນທີ່ເໝາະສົມໃຫ້ແກ່ປະຊາຊົນ. ໃນໂອກາດພົບປະຄັ້ງນີ້, ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ແນວລາວສ້າງຊາດແຂວງຊຽງຂວາງຍາດມາໄດ້ໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນເອົາໃຈໃສ່ບາງບັນຫາສຳຄັນດັ່ງນີ້. ວຽກງານແນວຄິດ ແລະ ການເຕົ້າໂຮມຄວາມສາມັກຄີ ໃຫ້ສືບຕໍ່ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີປວງຊົນພາຍໃນແຂວງ, ເອົາໃຈໃສ່ຊີ້ນຳນຳພາປະຊາຊົນບັນດາເຜົ່າ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ. ພ້ອມນີ້ໄດ້ຍົກໃຫ້ເຫັນພາລະບົດບາດ, ໜ້າທີ່ຂອງແນວລາວສ້າງຊາດ, ບໍ່ວ່າຈະຢູ່ໃນສະໄໝຕໍ່ສູ້ກູ້ຊາດ ຄື ແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດໃນປັດຈຸບັນ, ການປະກອບສ່ວນຂອງອົງການແນວລາວສ້າງຊາດແຕ່ລະຂັ້ນ, ໂດຍສັງລວມວ່າມີຄວາມສຳຄັນ, ພົ້ນເດັ່ນ ແລະ ຫຼາຍດ້ານ. ໃນນີ້, ທ່ານຍັງໄດ້ຍົກເນື້ອໃນບາງຕອນຄຳຂວັນຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ວ່າ, ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່. ທ່ານໄດ້ເນັ້ນວ່າຕ້ອງໄດ້ເປີດກວ້າງກວ່າເກົ່າ, ໜັກແໜ້ນກວ່າເກົ່າ, ບຸກທະລຸຢ່າງແຂງແຮງ ແລະ ຫັນປ່ຽນໃໝ່ຢ່າງແຂງແຮງ, ພ້ອມນີ້ໄດ້ເນັ້ນໜັກໃຫ້ແນວລາວສ້າງຊາດຂັ້ນແຂວງຕັ້ງໜ້າປະຕິບັດມະຕິ 12 ຂອງແນວລາວສ້າງຊາດ ໃຫ້ເປັນໂຄງການດຳເນີນງານໃນຂັ້ນຂອງຕົນ ແລະ ມີກົນໄກການປະສານງານທີ່ເໝາະສົມກັບສະພາບທ້ອງຖິ່ນຂອງຕົນ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີເປີດກອງປະຊຸມຄັ້ງປະຖົມມະລຶກສະພາປະຊາຊົນແຂວງຊຽງຂວາງຊຸດທີ 5. ໃນອາທິດທີ່ຜ່ານມາ, ກອງປະຊຸມຄັ້ງປະຖົມມະລຶກເຂດເລືອກຕັ້ງທີ 9 ສະພາປະຊາຊົນແຂວງຊຽງຂວາງ ຊຸດທີ 5 ໄດ້ໄຂຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານ ບຸນໂຮມ ເທດທານີ ປະທານສະພາປະຊາຊົນແຂວງຊຽງຂວາງຊຸດທີ 4 ເປັນກຽດເຂົ້າຮ່ວມໂດຍທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 9, ຜູ້ຊີ້ນຳແຂວງຊຽງຂວາງ, ມີທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະພັກແຂວງຊຽງຂວາງ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 9, ມີບັນດາທ່ານການນຳຂອງແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9, ສະມາຊິກສະພາປະຊາຊົນແຂວງ, ອະດີດການນຳແຂວງ, ອະດີດສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9, ອະດີດສະມາຊິກສະພາປະຊາຊົນແຂວງ, ຜູ້ຕາງໜ້າອົງການຈັດຕັ້ງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ພະແນກການ, ອົງການທຽບເທົ່າ, ສອງກອງບັນຊາການ ແລະ ພາກສ່ວນທຸລະກິດຕ່າງໆ ເຂົ້າຮ່ວມທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງຊຽງຂວາງ. ໃນວາລະກອງປະຊຸມ, ທ່ານປະທານສະພາປະຊາຊົນແຂວງຊຽງຂວາງຊຸດທີ 4 ໄດ້ຂຶ້ນກ່າວໄຂກອງປະຊຸມຢ່າງເປັນທາງການ. ພ້ອມນັ້ນ, ກອງປະຊຸມໄດ້ຮັບຟັງບົດລາຍງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບຜົນການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຽງຂວາງຊຸດທີ 5, ບົດລາຍງານການປະຕິບັດໜ້າທີ່ໃນໄລຍະ 5 ປີຜ່ານມາ ແລະ ກ່າວອຳລາໜ້າທີ່ຂອງປະທານປະຊາຊົນແຂວງຊຸດທີ 4, ໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງຊຸດທີ 4 ກ່ຽວກັບມາດຕະຖານເງື່ອນໄຂຂອງປະທານສະພາປະຊາຊົນແຂວງ ແລະ ເປົ້າໝາຍເລືອກຕັ້ງເປັນປະທານສະພາປະຊາຊົນແຂວງຊຸດທີ 5. ໂອກາດນີ້ ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ຜົນງານຂອງສະມາຊິກສະພາແຂວງໃນການປະຕິບັດໜ້າທີ່ຜ່ານມາ, ໄດ້ມີການປະດັບຫຼຽນກາລະນຶກ 50 ປີ ໃຫ້ສະມາຊິກສະພາແຫ່ງຊາດຊຸດທີ 2 ຫາຊຸດທີ 9 ປະຈຳເຂດເລືອກຕັ້ງທີ 9 ຈຳນວນ 24 ທ່ານ ແລະ ປະດັບຫຼຽນກາລະນຶກ 5 ປີ ໃຫ້ສະມາຊິກສະພາແຂວງຊຸດທີ 4 ຈຳນວນ 25 ທ່ານຕື່ມອີກ. ພ້ອມດຽວກັນນີ້, ກອງປະຊຸມຈະໄດ້ມີການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນຂອງແຂວງຄື ເລືອກຕັ້ງປະທານ ແລະ ຮອງປະທານສະພາປະຊາຊົນແຂວງຊຸດທີ 5 ແລະ ກຳມະການຄະນະປະຈຳສະພາປະຊາຊົນແຂວງ ຕາມການສະເໜີຂອງປະທານສະພາປະຊາຊົນແຂວງຊຸດທີ 5, ພິຈາລະນາຮັບຮອງເອົາກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ, ການແຕ່ງຕັ້ງປະທານຄະນະກຳມະການ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ພິຈາລະນາຮັບຮອງເອົາປະທານອົງການກວດກາລັດແຂວງ, ພິຈາລະນາຮັບຮອງເອົາປະທານສານປະຊາຊົນແຂວງ, ພິຈາລະນາ ແລະ ຮັບຮອງເອົາແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2025 ຫາ 2030 ຂອງແຂວງ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ້ອຍຈຶ່ງກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີ 2 ນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະກຳມະການສູນກາງແນວລາວສ້າງຊາດຢູ່ຕ່າງປະເທດ. ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະກຳມະການສູນກາງແນວລາວສ້າງຊາດ ທີ່ດຳລົງຊີວິດຢູ່ຕ່າງປະເທດ ພ້ອມດ້ວຍຄະນະ ຢູ່ທີ່ສູນກາງແນວລາວສ້າງຊາດໃນອາທິດທີ່ຜ່ານມາ, ເນື່ອງໃນໂອກາດທີ່ເດີນທາງເຂົ້າມາຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ຄະນະກຳມະການສູນກາງແນວລາວສ້າງຊາດ ຄົນລາວທີ່ດຳລົງຊີວິດຢູ່ຕ່າງປະເທດ ນຳໂດຍທ່ານ ຈຸມຄຳ ຫຼວງວັນ ກຳມະການສູນກາງແນວລາວສ້າງຊາດ, ປະທານສຳພັນຄົນລາວຢູ່ປະເທດຝຣັ່ງ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມພົບປະປະທານສູນກາງແນວລາວສ້າງຊາດ ແລະ ໄດ້ລາຍງານສະພາບການເຄື່ອນໄຫວຂອງວຽກງານສຳພັນຄົນລາວຢູ່ຕ່າງປະເທດໂດຍຫຍໍ້ ໃຫ້ທ່ານປະທານສູນກາງແນວລາວສ້າງຊາດໄດ້ຮັບຊາບ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານການເຄື່ອນໄຫວວຽກງານແນວລາວສ້າງຊາດ ໂດຍໄດ້ເນັ້ນໃຫ້ທຸກທ່ານຈົ່ງຍົກສູງຄວາມຮັບຜິດຊອບການເມືອງ, ເສີມຂະຫຍາຍຄວາມສາມັກຄີເປັນປຶກແຜ່ນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ແລະ ຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນ ເພື່ອກາຍເປັນກຳລັງແຮງໃນການເຕົ້າໂຮມຄວາມສາມັກຄີຕາມພາລະບົດບາດຂອງແນວລາວສ້າງຊາດ ໃຫ້ໄດ້ຮັບຜົນສຳເລັດຕາມຄຳຂວັນກອງປະຊຸມວາງໄວ້. ພ້ອມກັນນີ້, ທ່ານປະທານສູນກາງແນວລາວສ້າງຊາດຍັງໄດ້ເນັ້ນຕື່ມວ່າ ໃຫ້ບັນດາທ່ານຄະນະກຳມະການສູນກາງແນວລາວສ້າງຊາດທີ່ເປັນຕົວແທນຄົນລາວຢູ່ຕ່າງປະເທດ ສືບຕໍ່ເຮັດໜ້າທີ່ປຸກລະດົມຂົນຂວາຍພີ່ນ້ອງຄົນລາວທີ່ດຳລົງຊີວິດຢູ່ຕ່າງປະເທດ ປະຕິບັດນະໂຍບາຍການຕ່າງປະເທດຂອງພັກ, ຊຶ່ງຖືວ່າຄົນລາວຢູ່ຕ່າງປະເທດແມ່ນພາກສ່ວນໜຶ່ງທີ່ແຍກອອກບໍ່ໄດ້ຂອງວົງຄະນະຍາດແຫ່ງຊາດລາວ, ເຕົ້າໂຮມກຳລັງແຮງທັງໝົດໃນການປະກອບສ່ວນເຂົ້າໃນການສ້າງສາພັດທະນາບ້ານເກີດເມືອງນອນຂອງຕົນໃຫ້ຫຼາຍຂຶ້ນກວ່າເກົ່າ. ໃນໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດໄດ້ມອບໃບຍ້ອງຍໍສັນລະເສີນ ໃຫ້ແກ່ກຳມະການສູນກາງແນວລາວສ້າງຊາດຢູ່ຕ່າງປະເທດສະໄໝທີ 11 ທີ່ມີຜົນງານໃນການເຄື່ອນໄຫວປະກອບສ່ວນເຂົ້າໃນວຽກງານຂອງແນວລາວສ້າງຊາດ ໃນຕະຫຼອດໄລຍະ 5 ປີຜ່ານມາ ຈຳນວນ 10 ທ່ານຕື່ມອີກ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ທ່ານ ລາວ ເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ໄດ້ເຂົ້າຮ່ວມພິທີເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ເຜີຍແຜ່ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດສະໄໝທີ 16 ພ້ອມທັງການລະນຶກຄົບຮອບ 136 ປີ ແຫ່ງວັນຄ້າຍວັນເກີດຂອງປະທານໂຮຈິມິນ. ກອງປະຊຸມດັ່ງກ່າວຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ຫວຽນ ມິງເຕີມ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີທ່ານນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ແລະ ບັນດາຜູ້ແທນຈາກພາກສ່ວນຕ່າງໆເຂົ້າຮ່ວມຢ່າງພ້ອມພຽງ ໃນອາທິດທີ່ຜ່ານມາ ທີ່ສະຖານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ຜູ້ເຂົ້າຮ່ວມໄດ້ຮັບຊົມການວາງສະແດງຮູບພາບ ແລະ ວິດີໂອຮູບພາບກ່ຽວກັບຊີວິດ ແລະ ຜົນງານການເຄື່ອນໄຫວປະຕິວັດຂອງປະທານໂຮຈິມິນ ເນື່ອງໃນໂອກາດຄົບຮອບ 136 ປີ ວັນຄ້າຍວັນເກີດຂອງທ່ານ. ພ້ອມດຽວກັນນັ້ນ, ຍັງໄດ້ຮັບຊົມຮູບເງົາຂ່າວສານທີ່ສະທ້ອນເຖິງຂະບວນການພັດທະນາແຫ່ງການນຳພາຊີ້ນຳຂອງພັກຄອມມູນິດຫວຽດນາມ ຈາກຄວາມຫຍຸ້ງຍາກໄປສູ່ໄຊຊະນະອັນຍິ່ງໃຫຍ່. ໃນພິທີ, ທ່ານ ຫວຽນ ມິງເຕີມ ໄດ້ຂຶ້ນກ່າວສະຫຼຸບໂດຍຫຍໍ້, ຍົກໃຫ້ເຫັນຜົນສຳເລັດສຳຄັນຂອງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດສະໄໝທີ 16 ແລະ ຄວາມໝາຍຄວາມສຳຄັນຂອງການລະນຶກຄົບຮອບ 136 ປີ ວັນຄ້າຍວັນເກີດຂອງປະທານໂຮຈິມິນ ໃນພາລະກິດການປະຕິວັດ ແລະ ການພັດທະນາປະເທດຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.